ແຕ່ລະມື້ມີຜູ້ບ່າວໄປຫຼິ້ນຢູ່ບໍ່ເຈົ້າ? ບໍ່ມີເລີຍ. ແມ່ນບໍ່? ອໍ ຄົນງາມປານນີ້ເວົ້າວ່າບໍ່ມີຜູ້ບ່າວມາຫຼິ້ນ. ງາມປານນີ້ວ່າບໍ່ມີ. ແມ່ນພີ່ນ້ອງເອີຍ. ຜູ້ບ່າວມາຫຼິ້ນກະ ເຂົາເຈົ້າກະມາຫຼິ້ນຢູ່ຫ້ອງນີ້ແຫຼະ. ສະບາຍດີສາວເບນ. ສະບາຍດີ. ມື້ນີ້ມາກາງຄືນເນາະ. ມາໄດ້ບໍ່ກາງຄືນນະ? ໄດ້. ອໍ ໄດ້ເນາະ. ນ້ອງຊິເຮັດຫຍັງຕໍ່ໄປ? ຈະໄປໃສ? ສາກໂທລະສັບ. ສາກໂທລະສັບ. ໂທລະສັບ ໄດ້ໄປຫຼິ້ນໂທລະສັບແລ້ວ. ອໍ ກໍເລີຍຊິສາກແບັດເນາະ. ຊິແຕ່ງໂຕໄປໃສເນາະ? ນອນ. ແຕ່ງນອນເນາະ. ອັນນີ້ກໍຈະເປັນລາບຫຍັງນີ້ນະ? ລາບງົວ. ລາບງົວ. ອໍ ເຮັດເບິ່ງ ນີ້ແຫຼະ ຄອບຄົວຂອງສາວວຽນນະ ກໍຈະເປັນເຮືອນຊານບ້ານຊ່ອງ. ທາງນັ້ນກໍຈະເປັນອີ່ແມ່ຂອງສາວວຽນນະ. ສາວວຽນກໍຈະເປັນ ຈະນອນຢູ່ຫ້ອງຢູ່ໃນພຸ້ນລະເນາະ. ກະເວລາຜູ້ບ່າວມາຫຼິ້ນກະ ຜູ້ບ່າວມາຫຼິ້ນກະ ເຂົາເຈົ້າກະມາຫຼິ້ນຢູ່ຫ້ອງນີ້ແຫຼະ. ແມ່ນຫຍັງນີ້ນະ? ນ້ຳມັນຕາຜິວ. ຊື້ມາບໍ່ ຫຼືວ່າສັ່ງເອົາ? ສັ່ງເອົາ. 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 ສີຂາວຫຼືບໍ່? ເຄີຍໃຊ້ຢູ່ບໍ່ນ້ອງ? ບໍ່ເຄີຍ. ບໍ່ເຄີຍເລີຍ ຄັ້ງແລກເລີຍ. ຄັ້ງແລກເນາະ. ເຄີຍຄິດວ່າບໍ່ໄດ້ແຫຼະ. ແຕ່ໄປບໍ່ໄດ້. ຄົນງາມ ຄົນງາມບໍ່ທາກໍງາມຢູ່ແລ້ວ. ງາມແບບທຳມະຊາດເນາະ ມັນງາມ ແມ່ນ ມັນດີກວ່າ. ມາຢ້ຽມມາຢາມເພິ່ນມື້ນີ້ກາງຄືນເລີຍພີ່ນ້ອງເອີຍ ເພາະວ່າຕິດພາລະກິດຫຼາຍຢູ່ບ້ານ ກໍເລີຍມາຄ່ຳໜ້ອຍໜຶ່ງພີ່ນ້ອງ. ແມ່ນບໍ່ນ້ອງ? ແມ່ນບໍ່ ນ້ຳມັນຕາຜິວ? ແມ່ນບໍ່ ທີ່ຂອງເຈົ້າສັ່ງມາບໍ່? ແມ່ນ. ຫຼືວ່າບໍ່ແມ່ນ ເຂົາເຈົ້າສົ່ງມາ? ບໍ່ແມ່ນແຫຼະ. ເພາະວ່າເຫັນແຕ່ຢາສີຟັນ. ແຍ່ນະ. ແມ່ນບໍ່? ແມ່ນຫຍັງອັນນີ້ນະ? ໂອ້ ນ້ຳມັນທາຜິວ. ມັນທາຜິວ. ອໍ ຄຳວ່າຫຸ້ມຕາ ໃຊ້ຮິດຫຼາຍໆຄົນໃຊ້ ອັນນີ້ນະ. ແມ່ນ. ອັນນີ້ບໍ່? ຄຳວ່າຫຸ້ມຕາບໍ່ຮູ້ຈັກ ຫຸ້ມຕາຄິດວ່າຂະໜົມ ຂະໜົມປັງນີ້ແຫຼະ. ໂອ້ ເທົ່າໃດ ເທົ່າໃດນ້ອງຊື້ນີ້ນະ? 196,000. 196,000 ກີບ. ໂອ້ ແພງຢູ່ເນາະ. ແພງເນາະ. ຄັ້ງແລກໃນຊີວິດຫຼືວ່າທີ່ໄດ້ໃຊ້? ຄັ້ງແລກໃນຊີວິດທີ່ໃຊ້ເລີຍ. ສະແດງວ່າຄຸ້ມເນາະ ເຮົາຊື້ນີ້ກະໃຊ້ເປັນຫຼາຍເດືອນເຕີບເນາະ. ຮອດໂລເດ້ເຂົາເວົ້າເດ້. ອໍ ຮອດໂລບໍ່? ຂ້ອຍຢາກໄດ້ເປັນກະປຸກ ແຕ່ລາວວ່າສົ່ງແລ້ວ. ອໍ ເອົາວິທີທາ ຕ້ອງທາແບບໃດ ວິທີທານະ? ແບບໃດນະ? ທາແຕ່ແຂນ ແລ້ວກໍນອນ. ບໍ່ ທາແລ້ວອົບ ອົບຜິວໃຫ້. ໂອ້ ແຕ່ວ່າຄັນເຈົ້າມັກອົບຜິວ ມັນກໍເຕັກຂາວ ລາວວ່ານະ. ແມ່ນບໍ່? ໃສ່ເບິ່ງ. ແມ່ນບໍ່? ລອງທາຈັກໜ້ອຍແຮ່ງດຳ. ໂອ້ຍ ຄົນຂາວເລີຍເປັນສີດຳ. ອັນບໍ່ແມ່ນເພຈປອມບໍ່ນ້ອງ ທີ່ນ້ອງສັ່ງໄວ້ນະ? ບໍ່ຮູ້ ບໍ່ຮູ້ຄືກັນ. ລາວບໍ່ໄດ້ໃສ່ ລາວໃສ່ແຕ່ ຄົນຕິດຕາມເທົ່າໃດແລ້ວ ເພຈທີ່ນ້ອງສັ່ງ? ບໍ່ໄດ້ເບິ່ງ. ບໍ່ໄດ້ເບິ່ງເລີຍ. ໂອ້ຍ ລາວສົ່ງຜູ້ທີ່ໃສ່ ເຂົາສັ່ງນຳລາວບັກຫຼາຍໆໜຶ່ງຄ່ະ. ຣີວິວເນາະ. ເຂົາຣີວິວ. ຣີວິວສິນຄ້າ. ກໍເລີຍນ້ອງເຊື່ອເນາະ ເຊື່ອໃຈໄວ້. ເຊື່ອໃຈເລີຍສັ່ງ. ນີ້ພີ່ນ້ອງເອີຍ 196,000. ນ້ອງສັ່ງມາແຕ່ໃສ? ວຽງຈັນ ຫຼື ສະຫວັນນະເຂດ? ມາແຕ່ວຽງຈັນບໍ່? ອ່ານເປັນບໍ່ໜັງສື? ມາແຕ່ວຽງຈັນ. ທີ່ວຽງຈັນ. ວຽງຈັນ. ນະຄອນຫຼວງວຽງຈັນ. ມັນໄກເຕີບເນາະ. ໂອ້ ສັ່ງມາໄກເນາະ ເພື່ອຮອດໝູ່ບ້ານນ້ອງຈັກມື້? ໄດ້ສອງມື້. ສອງມື້ເນາະ. ສາມມື້. ພີ່ນ້ອງເອີຍ ສອງມື້ຊິຮອດເມືອງນອງ. ສາມມື້ແລ້ວໄປເອົາເລີຍ. ໄປກັບໃຜໄປເອົານະ? ນຳຂຶ້ນ ນຳຫຼາຍ ນຳໃຫຍ່ ບໍ່ໄດ້ໄປເອົາ. ໂອ້ ໝູ່ໄປເອົາ. ໝູ່ໄປເອົາໃຫ້. ໝູ່ເຂົ້າເມືອງ. ເອີ ແປ້ງທາຜິວພີ່ນ້ອງ ນ້ຳມັນທາຜິວພີ່ນ້ອງເອີຍ ແບບເພິ່ນກະໃຊ້ຄັ້ງແລກເດ້ ຂະໜາດບໍ່ໄດ້ທາກໍຍັງງາມແບບທຳມະຊາດເດ້ ເພາະວ່າຫຼາຍໆຄົນເຫັນສາວວຽນເຮັດນີ້ກະ ເຂົາເຈົ້າກະອາບນ້ຳກັນແບບທຳມະດາເລີຍພີ່ນ້ອງ. ມາຢ້ຽມມາຢາມເພິ່ນມື້ນີ້ກະບັງເອີນອີ່ຫຼີພີ່ນ້ອງ ເຮືອນເພິ່ນໄດ້ອາຫານແຊບໆ. ໄດ້ຊີ້ນງົວຊື້ມາແຕ່ເມືອງບໍ່ ຫຼືວ່າຊີ້ນງົວເຂົາເຈົ້າຂາຍເປັນຂູດຢູ່ບ້ານ? ຊື້ມາຢູ່ເມືອງ. ໂອ້ ເປັນຕາແຊບຫຼາຍເນາະ. ບໍ່ໄດ້ໄປຊື້ເຈົ້າບໍ່? ບໍ່ ຝາກນຳໝູ່. ຝາກນຳໝູ່ອີກ. ໂອ້ ຝາກນຳໝູ່ອີກ. ພີ່ນ້ອງເອີຍ ໝູ່ບ້ານເຈົ້ານີ້ ເວລາເຂົ້າເມືອງນີ້ໄກບໍ່ນ້ອງ? ປະມານຈັກຫຼັກເນາະ? ເທົ່າໃດເກາະ? ໄດ້ວ່າ 10 ຫຼັກກວ່າ. ບໍ່ຮູ້ເລີຍ. ຄັນໄປບໍ່ຮອດຊົ່ວໂມງ. ອໍ ເອົ້າ ສາວວຽນ ຜູ້ໃດເປີດຫ້ອງເຈົ້າຫັ້ນ ແມ່ນຜູ້ບ່າວເຂົ້າຖ້າເລີຍບໍ່? ບໍ່ ຂ້ອຍເອງ. ເຈົ້າເອງ. ເຈົ້າເອງ. ເຫັນວ່າຜູ້ບ່າວຖ້າຢູ່ຫ້ອງໄປຫຼິ້ນເຈົ້າ ບໍ່ແມ່ນ? ບໍ່ແມ່ນ. ແຕ່ລະມື້ມີຜູ້ບ່າວໄປຫຼິ້ນຢູ່ບໍ່ເຈົ້າ? ບໍ່ມີເລີຍ. ແມ່ນບໍ່? ອໍ ຄົນງາມປານນີ້ເວົ້າເນາະ ບໍ່ມີຜູ້ບ່າວມາ ງາມປານນີ້ວ່າບໍ່ມີ. ແມ່ນ. ເພາະວ່າມື້ນີ້ເຮົາກໍມາແບບກາງຄືນໄດ໋. ແມ່ນ. ມາແບບວິຖີຊີວິດຂອງນ້ອງວ່າ ເພາະວ່າຕອນນີ້ກໍຜູ້ບ່າວກໍຊິບໍ່ມີຈັກຄົນເລີຍເນາະ. ແມ່ນ ບໍ່ມີແລ້ວເນາະ. ມີແຕ່ຄອບຄົວຂອງນ້ອງວຽນ ຄົບໜ້າຄົບຕາເດ້. ຫຼັງຈາກກິນເຂົ້າກັນນ້ຳແລ້ວ ນ້ອງໄປຫຼິ້ນໂທລະສັບບໍ່? ໄປຫຼິ້ນຢູ່ໃສ? ຢູ່ເທິງ. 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 ບາງເທື່ອກໍເມື່ອບໍ່ໄດ້ ເມື່ອຍບໍ່ໄດ້ໄປຫຼິ້ນ. ອໍ ເບິດເນັດແລ້ວ. ເບິດເນັດແລ້ວ. ບໍ່ແມ່ນຜູ້ບ່າວໄປຖ້າຢູ່ຫັ້ນເລີຍບໍ່? ບໍ່ມີ. ບໍ່ມີ. ໂອ້ ມີແຕ່ຫຼິ້ນ ມີແຕ່ໄປຫຼິ້ນໂທລະສັບ. ຫຼັງຈາກຫຼິ້ນແລ້ວກັບ ນ້ອງກັບລົງມາເຮືອນປະມານຈັກໂມງ? ຈັກໂມງນ້ອງກັບນະ? 10 ໂມງ. 10 ໂມງ. 10 ໂມງເນາະ. ຫຼິ້ນ 3 ຊົ່ວໂມງເນາະ ຫຼິ້ນແຕ່ 7 ໂມງ. ໂອ້ ມື້ໜຶ່ງມີຈັກພັນຕື່ມຄ່າເນັດ? 13 ພັນກີບ. ເຂົາເຈົ້າຂາຍຢູ່ບ້ານບໍ່? ຢູ່ນີ້ນະ ບັດໜຶ່ງ 13 ເນາະ. ບັດໜຶ່ງ 13 ພັນກີບເນາະ. ມັນແພງຫຼາຍ. ກໍເລີຍຫຼິ້ນຈັກມື້ 13 ພັນກີບ? ສາມມື້. ສາມມື້ພຸ້ນເນາະ. ດົນເຕີບ 10 ພັນ ສາມມື້. ໝູ່ບ້ານສາວລາວບໍ່ມີສັນຍານ ພີ່ນ້ອງເອີຍ. ມື້ນີ້ດຽວບອມຕາກໍອັບເດດເລີຍເດ້. ຫຼັງຈາກກິນເຂົ້າກັນນ້ຳແລ້ວ ບອມຕາກໍໄປຢ້ຽມຢາມສາວວຽນ ໄປຫຼິ້ນຢູ່ໃສພີ່ນ້ອງ. ແມ່ນ ມື້ນີ້ ແມ່ນ ຈັດໃຫ້ເຕັມທີ່ ໃຫ້ ຈັດໃຫ້ເຕັມທີ່ເລີຍ ໃຫ້ຮັບຊົມນຳກັນວ່າ ຊິພາທີມງານເຮົາໄປໄດ້ບໍ່? ໄດ້ບໍ່? ໄປໄດ້ເນາະ. ບໍ່ແມ່ນເຈົ້າໄປນຳຜູ້ບ່າວເລີຍບໍ່? ບໍ່ເນາະ. ອ້າວ ບໍ່ ສາວວຽນ ສົມມຸດວ່າຜູ້ບ່າວບໍ່ມາຫຼິ້ນຢູ່ພີ້ ບາງທີກະນ້ອງບໍ່ໄດ້ໄປນັດບໍ່ຢູ່ພຸ້ນວ່າ ເອີ ຂ້ອຍມາຫຼິ້ນຢູ່ພີ້ເດີ ບໍ່ແມ່ນບໍ່? ບໍ່ແມ່ນ. ບໍ່ເນາະ. ຖ້າຜູ້ບ່າວມາຫຼິ້ນເຈົ້າກໍບອກອີ່ພໍ່ອີ່ແມ່ບໍ່? ເນາະ ເນາະ. ອ່ະ ຄືມື້ນີ້ທີ່ຂ້ອຍໄປຫາເຈົ້າ ເຈົ້າບອກອີ່ພໍ່ອີ່ແມ່ແລ້ວບໍ່? ເຈົ້າບອກບໍ່ທີມງານເຮົາໄປ? ບໍ່ ບໍ່ໄດ້ບອກ. ບໍ່ຮູ້. ບໍ່ຮູ້. ບໍ່ຮູ້ວ່າເຈົ້າຊິມາ. ເອີ ຈັກໜ້ອຍນີ້ອີ່ພໍ່ອີ່ແມ່ເຈົ້າບໍ່ຮູ້ຈັກເຮົາ ຈັກໜ້ອຍອີ່ພໍ່ອີ່ແມ່ເຈົ້າໄລ່ເຮົາລົງເຮືອນ ເຈົ້າເຮັດແນວໃດບັດນີ້? ບໍ່ ຖ້າເບິ່ງຄົນດີຫຼືບໍ່ດີ. ໂອ້ ເບິ່ງອອກເນາະ. ເປັນຈັ່ງໃດເຮົາ ບ່າວວົງກັບບ່າວຕາ ເປັນຈັ່ງໃດນິໄສເຮົາ? ນິໄສດີ. ນິໄສດີບໍ່? ແຕ່ຄົນຂີ້ຮ້າຍເນາະ. ເພາະວ່າ FC ຫຼາຍໆຄົນຢາກມາຢ້ຽມຢາມເຈົ້າ ເພາະວ່າຊ່ວງນີ້ຝົນຕົກແຮງ ກໍເລີຍຢ້ຽມຢາມບໍ່ໄດ້ເນາະ. ແມ່ນ ມັນໄປຍາກ. ໂອກາດໜ້າໃຫ້ເພິ່ນມາ ມາໄດ້ເນາະນ້ອງເນາະ. ເພາະວ່າບ້ານນ້ອງກໍ ໂອ້ຍ ເວລາຝົນກໍນ້ຳຫ້ວຍຂຶ້ນກໍແລ້ວເນາະ. ແມ່ນ. ໄປບໍ່ໄດ້ເລີຍ. ມັນມີສອງຈຸດທີ່ອັນຕະລາຍທີ່ສຸດເນາະ. ແມ່ນ. ຫ້ວຍສະເລາະກັບເຊລະນອງ. ເຊລະນອງນັ້ນແຫຼະ. ແມ່ນ ພີ່ນ້ອງ ເພື່ອຊິມາຮອດໝູ່ບ້ານນ້ອງກໍບໍ່ແມ່ນງ່າຍ ພີ່ນ້ອງ ຂ້າມເຊລະນອງ 100,000 ກີບ ພີ່ນ້ອງເອີຍ. ກັບໄປກັບມາເນາະ. ແມ່ນ ແລ້ວກໍຄ່ານ້ຳມັນ. ໂອ້ ຄ່ານ້ຳມັນອີກເນາະ. ຄ່ານ້ຳມັນ ມັນແມ່ນຄ່ານ້ຳມັນ ພີ່ນ້ອງເອີຍ. ຄ່ານ້ຳມັນກໍປະມານ 80 ພັນກີບ ພີ່ນ້ອງ ໄປເສັ້ນທາງລັດ. ແຕ່ມື້ນີ້ຄຸ້ມບໍ່ ມື້ນີ້ນະ? ຄຸ້ມຄ່າບໍ່ມານະ? ຄຸ້ມຄ່າຢູ່. ຄຸ້ມຄ່າເນາະ. ມາແລ້ວ ມາແລ້ວກໍພໍສາວວຽນເນາະ. ພໍສາວວຽນ ໂອ້ຍ ພີ່ນ້ອງ FC ກໍດີໃຈຫຼາຍເດ້ ເພາະວ່າໃຫ້ບ່າວຕາໄປຢ້ຽມໄປຢາມ. ບ່າວຕາເວົ້າວ່າ ນ້ຳຍັງໃຫຍ່ ນ້ຳຍັງໃຫຍ່ເດີ ຜູ້ໃຫຍ່ເດີ ເພິ່ນວ່າ ຕ້ອງໄປຫາ ຂ້ອຍຄິດຮອດສາວວຽນຫຼາຍ ກໍເລີຍຈັດໄປພີ່ນ້ອງ ເນາະ. ບ່າວບຸນຕາໃຈເກີນຮ້ອຍອີ່ຫຼີ ໃຈເກີນຮ້ອຍ. ຈະເບິ່ງເດີຄລິບບ່າວບຸນຕາເດີ ຍັງບຸນ ຍັງບຸນເດີບ່າວບຸນຕາເດີ. ຄັນບໍ່ໄດ້ໄປນຳພຸ້ນເຊລະນອງແລ້ວ. ແມ່ນ ແລ້ວເລີຍ ໄປຫາຜູ້ສາວຢູ່ນຳເລີຍ ມື້ນີ້ຫັ້ນນະ. ບຸນອີ່ຫຼີ ໄປຮອດຈອດເຖິງພີ່ນ້ອງ. ຄັນຄົນບໍ່ມີແຮງນີ້ແລ້ວເລີຍ ຕົ້ນນ້ຳເລີຍ. ແຕ່ຂ້ອຍບໍ່ແມ່ນມີແຮງ ແຕ່ຂ້ອຍແກ່ຊົງແກ່ເສື້ອ ໄປຢ່າງດຽວເລີຍ ກໍເລີຍໄປໄດ້ພີ່ນ້ອງ. ນີ້ມາຢ້ຽມມາຢາມເພິ່ນ ຫຼັງຈາກນ້ອງຊາຍເພິ່ນພັບລາບ ອີ່ພໍ່ເພິ່ນຊິພັບຕໍ່ເດ້. ແມ່ນໆ ອີ່ພໍ່ເພິ່ນກໍເຮັດຕໍ່ອີກ. ຫຼັງຈາກນັ້ນອີ່ພໍ່ເພິ່ນກໍຊິໄດ້ຊຸບລາບ. ພັບລາບ ເປັນຢູ່ບໍ່? ບໍ່ເປັນເລີຍ. ໂອ້ ເຈົ້າເຮັດກິນຢ່າງດຽວ. ເຮັດກິນຫຍັງແດ່? ເຈົ້າຊຸບເປັນບໍ່? ເຈົ້າຊຸບລາບ ບໍ່ເປັນ. ບໍ່ເປັນອີກ. ອ້າວ ເວລາເຈົ້າອອກໄຮ່ເດ້ ຜູ້ໃດ ຜູ້ໃດກິນ? ອີ່ແມ່. ອີ່ແມ່. ເວລາຕຳມະເຂືອບໍ່ ຕຳໜໍ່ໄມ້ບໍ່ ເຈົ້າຕຳໄດ້ບໍ່? ເວລາໃສ່ຜົງນົວເກືອບໍ່ເປັນ? ເປັນ. ເປັນຢູ່ເນາະ. ແຕ່ເວລາເຮັດລາບນີ້ເຮັດບໍ່ເປັນ. ນ້ອງທາກະແປ້ງເລີຍບໍ່? ບໍ່ໄດ້ທາ. ບໍ່ໄດ້ທາ. ໂອ້ ບໍ່ໄດ້ທາເດ້ ຫາກະມາອາບນ້ຳພີ່ນ້ອງເອີຍ. ບໍ່ໄດ້ທາເລີຍ ແຕ່ໂອ້ ຂາວເນາະ. ແມ່ນໆ ຂາວຈັ້ວເລີຍພີ່ນ້ອງເອີຍ. ອີ່ແມ່ສາວວຽນນະຕຳຫຍັງນະ? ຊິແກງໜໍ່ໄມ້ບໍ່? ແກງໜໍ່ໄມ້ ຕຳໝາກເຜັດ. ອ້າວ ສາວວຽນ ຄືເຮືອນຄົວຄືບໍ່ມີໄຟຟ້າ? ບໍ່ມີ. ບໍ່ມີດອກໄຟ. ບໍ່ມີດອກໄຟຢາກຊື້ ບໍ່ມີເງິນຢາກຊື້ດອກໄຟ. ອໍ ພີ່ນ້ອງເອີຍ ກະຢູ່ແບບມືດໆເລີຍເນາະ. ແມ່ນ ມີແຕ່ເຮືອນນີ້ເນາະ ມີດອກເນາະ. ຄັນຕອນເຊົ້າເດ້ ຊິໜຶ້ງເຂົ້າຈັ່ງໃດລະ? ອໍ ເອົາໄຟສາຍເນາະ ເອົາໄຟສາຍໄປແລ້ວກໍໜຶ້ງໄດ້ພີ່ນ້ອງເອີຍ. ແມ່ນ ພີ່ນ້ອງເອີຍ ເປັນຕາຢ້ານແລ້ວເນາະ. ປັນຕາຢ້ານຫຼາຍ. ໂອ້ ທາງນັ້ນກໍ ໂອ້ຍ ຄັນເຮົາ ຊານນ້ອງກໍ ຖ້າວ່າຕົກ ກໍສູງໆ ພີ່ນ້ອງ ໂອ້ ທາງນັ້ນພີ່ນ້ອງເອີຍ ຕົກກໍ ສູງ ຄັນຕົກນັ້ນແລ້ວ ຄໍຫັກຍ້ອນໄດ້ພີ່ນ້ອງເອີຍ. ສາວວຽງເຄີຍຕົກຊານຢູ່ບໍ່? ບໍ່ເຄີຍ. ມີແຕ່ເຄີຍຕົກລົດບໍ່? ບໍ່ໄດ້ເຄີຍໄດ້ຕົກລົດ. ນີ້ພີ່ນ້ອງ ຂັບລົດເກັ່ງເນາະ ທາງກໍຍັງຍາວ ເພາະວ່າເສັ້ນທາງໝູ່ບ້ານນ້ອງ ໂອ້ຍ ຂຶ້ນພູຂຶ້ນຜາພີ່ນ້ອງ. ອ້າວ ນ້ອງຊາຍເຈົ້າແມ່ນໄປນອນຢູ່ຫັ້ນບໍ່? ບໍ່ ເອົາຢາພະນົມ. ອໍ ເອົາໄປເອົາຢາພະນົມ ໄປຢູ່ຫ້ອງເຈົ້າ? ຫ້ອງຂ້ອຍແລ້ວ. ອໍ ແມ່ນເຄື່ອງ ເຈົ້າຄິດວ່າແນວໃດ ເຈົ້າຖາມແນວນັ້ນ. ບໍ່ແມ່ນ ແບບວ່າ ເຫັນວ່າເອື້ອຍນ້ອງກໍມັນນອນກັນໄດ້ຫັ້ນນະ ກໍນອນນຳກັນໄດ້ເນາະ ເອື້ອຍນ້ອງກັນເອງເນາະ. ບໍ່ ລະນອນນຳກັບໝູ່ລາວ. ບໍ່ແມ່ນຄືອັນນັ້ນ ແຕ່ວ່າ ຕອນນ້ອຍໆນີ້ນອນນຳກັນຢູ່ບໍ່? ຕອນນ້ອຍ ຕອນນ້ອຍໆນອນນຳກັນເນາະ. ອໍ ເພາະວ່າເຈົ້າເຄີຍຜິດກັນຢູ່ບໍ່ກັບນ້ອງຊາຍ? ຜິດ. ຜິດກັນຕະຫຼອດເລີຍ. ຜິດກັນເນາະ. ຜິດກັນເລື່ອງໃດ? ເຄື່ອງ ກໍຜິດກັນ ເວລາກິນເຂົ້າ. ບໍ່ ເວລາເຂົາຂໍນຳ ຂໍຫຍັງເນາະ? ຂໍສະບູຫຼືຂໍຫຍັງ ລາວບໍ່ໃຫ້ນະ. ລາວກໍຮ້າຍ ຊື້ແຕ່ຢາສູບ ບໍ່ຊື້ຫຍັງ. ບໍ່ຊື້ຫຍັງ. ເຈົ້າກໍສູບຢາຢູ່ບໍ່? ບໍ່ສູບເລີຍ. ເຂດນີ້ ກິນແຕ່ຂະໜົມ. ເຂດນີ້ຜູ້ຍິງບໍ່ສູບເນາະ ແຕ່ວ່າເຂດແຖວເຜົ່າໂຕຍສູບເນາະ. ເຜົ່າໂຕຍ ຕຸ້ມລານມີແຕ່ສູບເກາະເດ້. ສູບ ທັງເປັນຜູ້ສາວສູບເບິດແຖວນັ້ນ ບ່ອນຕາໄປຢ້ຽມໄປຢາມ. ເພາະວ່າອີກສັກມື້ບ່ອນຕາກໍຊິຂຶ້ນ. ເຄື່ອງນ້ອງເຈົ້າກໍໄວ້ຢູ່ພຸ້ນ ຢູ່ຫ້ອງເຈົ້ານະ? ເຄື່ອງຫ້ອງ. ບໍ່ ເຄື່ອງນ້ອງເຈົ້ານະ ເອົາໄວ້ຢູ່ພຸ້ນ. ລາວໄປເອົາເອງ. ລາວໄປເອົາເຄື່ອງເຈົ້າຢູ່ຫັ້ນ. ອໍ ຮັກແພງກັນດີພີ່ນ້ອງເອີຍ ເພາະວ່າອ້າຍນ້ອງກັນ ໄປໃສກໍໄດ້ເຄື່ອງ. ເອົາ ຊິກິນເຂົ້າແລ້ວເນາະ ບັດນີ້ເນາະ ອີ່ພໍ່ກໍພັກລາບພຸ້ນ ກິນຊິແລ້ວແລ້ວພີ່ນ້ອງ ກຳລັງຊິສຸກແລ້ວ. 10 ນາທີ. ກິນເຂົ້າແລ້ວກະຊິໄດ້ໄປຫຼິ້ນໂທລະສັບເນາະ. ສາກແລ້ວບໍ່ໂທລະສັບນະ? ສາກແລ້ວ ສາກແລ້ວເນາະ. ຊິພາບ່າວບຸນຕາໄປຫາບ່ອນບໍ່ມີສັນຍານເບິ່ງ ເພາະວ່າບ້ານບ່າວບຸນຕາຢູ່ໃສກໍມີ ນອນກໍມີ ແຕ່ວ່າສາວວຽນຕ້ອງ ໂອ້ຍ ຂຶ້ນພູກ່ອນເນາະ ຈຶ່ງຊິມີ. ມື້ນີ້ກໍຈະໄດ້ອັບເດດວິຖີຊີວິດຂອງນ້ອງລະ ບັດນີ້ຊິໄປແບບກາງຄືນເລີຍພີ່ນ້ອງເອີຍ ຊິໃຫ້ບ່າວບຸນຕາງົມໄປພຸ້ນແຫຼະ. ຕາມຕໍ່ມາຢູ່ພຸ້ນເລີຍ. ງາມໃຈກໍດີ. ມາແລ້ວ ມາແລ້ວພີ່ນ້ອງເອີຍ ມາ ຕອນນີ້ກະອາຫານກະຄົບໜ້າຄົບຕາແລ້ວສາວວຽນເນາະ. ມີລາບອີກພີ່ນ້ອງ. ຜູ້ໃດມາກະ ສາວວຽນກະໃຈດີແບບນີ້ແຫຼະພີ່ນ້ອງເອີຍ ມາຢ້ຽມຢາມນ້ອງກະ ຜູ້ໃດກະ ນ້ອງວຽນກະຕ້ອນຮັບເປັນຢ່າງດີເດ້. ເວລາແຂກຄົນມາເຂົາເຈົ້າກະເອົານ້ຳລ້າງມືອີກ. ເອົາ ຕອນນີ້ມາ ມາເດີອີ່ແມ່ ກິນເຂົ້າເດີອີ່ແມ່. ເອົາ ເມັດເຂົ້າ ແມ່ບໍ່ກິນເຂົ້າບໍ່? ເມັດເຂົ້າໃຫຍ່ໆ ພີ່ນ້ອງເອີຍ ເນາະ. ຢາຍຍົວ ເມັດເຂົ້າໃຫຍ່ ເມັດເຂົ້າໄຮ່. ເພິ່ນວ່າເວລາແຂກມາຢ້ຽມມາຢາມ ໃຫ້ແຂກກິນກ່ອນ ເພິ່ນວ່າພີ່ນ້ອງ. ເພາະວ່າ ແຊບຫຼາຍ ແຊບຫຼາຍພີ່ນ້ອງເອີຍ. ກິນນຳຫຼັງເດ້ ແບບເຂດນີ້ຊົນນະບົດກະຫຼາຍໆຄົນແບບນີ້ເດ້ພີ່ນ້ອງເອີຍ. ແຊບບໍ່? ຄັນເຈົ້າເຮັດຄືຊິແຊບກວ່ານີ້ເນາະ ສາວວຽນເນາະ. ມື້ນີ້ກິນໝາກເຂືອຢູ່ໄຮ່ ກິນຈັກໜ່ວຍ? ໜ່ວຍດຽວ. ເປັນຈັ່ງໃດ? ອີ່ມເລີຍ. ບໍ່ແຊບເນາະ ເຮົາກິນແບບອາຫານແບບ ກິນໝາກເຂືອ ກິນໜໍ່ໄມ້ຕະຫຼອດເນາະ ກໍເລີຍບໍ່ແຊບພີ່ນ້ອງ. ສຸດຍອດນຳກັນ. ໝາກເຜັດນີ້ຊື້ເອົາບໍ່ ຊິເປັນ ໝາກເຜັດໃຫຍ່ໆ. ແຊບຫຼາຍ ແຊບຫຼາຍພີ່ນ້ອງ. ລະຖ່າຍແຕ່ດົງມະລາມ ເຈີກັບສະເດົາເຊື່ອ ປະໄດກະແຈ. ເຈົ້າໃສ່ຫຍັງ? ເອົາ ຕອນນີ້ເຮົາກະກິນເຂົ້າກິນນ້ຳຮຽບຮ້ອຍພີ່ນ້ອງ ເພາະວ່າເຮົາກະກິນເຂົ້າອີ່ມມາແຕ່ເຮືອນລະ. ໂອ້ ສະແດງວ່າ ເພາະວ່າສາວວຽນກະຕອນນີ້ກະ ກິນເຜັດກິນຂົມ ເຂົາເວົ້າວ່າ ກຳລັງກິນເຂົ້າ ຫິວເຂົ້າພີ່ນ້ອງ. ຕອນທ່ຽງກະນ້ອງໄປເຮັດວຽກກະກິນໝາກເຂືອເນາະ. ຕອນນີ້ນ້ອງກະກິນລາບງົວ. ແຊບບໍ່ສາວວຽນ? ແຊບຫຼາຍເນາະ. ເຂົາກິນຫຍັງຢູ່ພຸ້ນ ເຂົາຫຼິ້ນນະ? ບໍ່ໄດ້ກິນຫຍັງ ມີແຕ່ຫຼິ້ນໂທລະສັບ. ໂອ້ ອ້ ມ່ວນຢູ່ບໍ່? ໂອ້ ໝູ່ບ້ານທີ່ບໍ່ມີສັນຍານຕ້ອງມ່ວນເນາະ ຫຼິ້ນເນາະ. ຄືໝູ່ບ້ານບ່າວຕາຍ ໄປໃສກໍມີສັນຍານ ບໍ່ຢາກຫຼິ້ນເລີຍໂທລະສັບ. ເບື່ອ. ແມ່ນ. ເບື່ອເນາະ ແຕ່ວ່າເຮົາ ຢູ່ບ່ອນໃດກໍມີສັນຍານ. ຂ້ອຍໄປແຕ່ລະເທື່ອບ້ານບ່າວບຸນຕານີ້ ບ່າວບຸນຕາເວົ້າວ່າ ໂອ້ ບ່າວວົງແມ່ນຂາດສັນຍານບໍ່ ຄືວ່າຫຼິ້ນເອົາ ຫຼິ້ນເອົາ ພີ່ນ້ອງ. 2 ໂມງຍັງບໍ່ທັນໄດ້ນອນ ບ່າວວົງມາບ້ານຂ້ອຍ. ອັນນີ້ບໍ່ແມ່ນສາວວຽນເດີຄັບ ສາວໃຈເດີ. ສາວໃຈເນາະ ຝາແຝດຄົນລະບ້ານພີ່ນ້ອງ. ສາວ ຄືກັນບໍ່? ສາວໃຈຄືກັນບໍ່? ຄືກັນ. ບໍ່ເຄີຍ ແຕ່ສາວໃຈມັນເຕ້ຍໜ້ອຍໜຶ່ງ. ບໍ່ເຄີຍເຫັນສາວໃຈ. ເຫັນແຕ່ໃນຮູບ. ເຫັນຕະຫຼອດ ສາວໃຈຂ້ອຍໄປຕະຫຼອດ. ເອົ້າ ສາວວຽນກໍກິນເອົາ ກິນເອົາ ພີ່ນ້ອງເອີຍ ເພາະວ່າມື້ເວັນນີ້ກໍ ໂອ້ ກິນໝາກເຂືອ ເພິ່ນວ່າ ຫາກິນຊີ້ນເນາະ ມາພໍອາຫານບັດນີ້ ເຂົ້າກິນນ້ຳແລ້ວ ຊິທາກາແປງຕໍ່ເນາະ. ເປັນບີບີ ອັນນີ້ວ່າທີ່ນ້ອງ ໂອ້ ບີບີ ບີບີ ສະເພາະເພຈເຈົ້າກໍຄືບີບີເລີຍເນາະ. ນີ້ພີ່ນ້ອງ ເພິ່ນບໍ່ທາຫຼາຍເດ້ກາແປງ. ແຊບ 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 ເຫັນບໍ່ພີ່ນ້ອງ ມາຢ້ຽມມາຢາມເພິ່ນ. ຕອນນີ້ກໍອີ່ພໍ່ເພິ່ນກໍຊິໄດ້ກິນເຂົ້າຕໍ່ເດ້. ມາເຮືອນມາຊານໃຫ້ແຂກກິນກ່ອນ ແຂກກໍກິນກ່ອນ ແລ້ວກໍຈະພາເພິ່ນກິນຕາມຫຼັງໄດ໋ພີ່ນ້ອງ. ວ່າຕອນນີ້ກໍຂາວຈັ້ວອີກເນາະ. ຫຼາຍໆຄົນເດ້ ເຫັນບໍ່? ໃສ່ຫຼາຍ ໃສ່ຫຼາຍຂາວຫຼາຍ ໃສ່ຫຼາຍຂາວຫຼາຍເນາະ ໃສ່ໜ້ອຍຂາວໜ້ອຍ. ຂາວ ບໍ່ໄດ້ຂາວຖາວອນ ຊົ່ວຄາວ ຊົ່ວຄາວຊື່ເນາະ. ອ້າວ ທາກາແປງໄປຫາຜູ້ບ່າວ ໂອ້ຍ ບໍ່ແມ່ນ ໄປຫາບ່ອນມີສັນຍານເນາະ. ແມ່ນ ໄປຫຼິ້ນໂທລະສັບ. ນີ້ພີ່ນ້ອງ ມາຢ້ຽມມາຢາມສາວວຽນຄົນສວຍ ມື້ນີ້ກະປະມານສ່ຳນີ້ລະພີ່ນ້ອງເອີຍ. ແຕ່ລະຄືນແມ່ນນ້ອງທາກາແປງແບບນີ້ເນາະ ທາແລ້ວກໍນອນເນາະ. ທາແລ້ວກໍນອນ. ມາຫຍັງຫັ້ນນະ ລິບສະຕິກ. ອ້າວ ແຕ່ງໂຕບັດນີ້. ອັນຄື ມີ FC ຄົນໜຶ່ງຄອມເມັນເວົ້າວ່າ ບອກສາວວຽນບໍ່ທາກາແປງຫຼາຍເດີ. ບໍ່ທາກາແປງກໍງາມຢູ່ແລ້ວ ເພິ່ນວ່າເນາະ ງາມແບບທຳມະຊາດ. ຄັນຖ້າເຈົ້າມາປະເທດໄທໄດ້ ເພິ່ນຊິໃຫ້ເຈົ້າປະກວດນາງງາມເລີຍ. ເອີຍ ຊິໄປໄດ້ບໍ່ປະເທດໄທວະ? ໄປໄດ້ເນາະ ໄປໄດ້ເນາະ. ເພາະວ່າອີກບໍ່ດົນມີຜູ້ໃຫຍ່ໃຈດີຈາກປະເທດອາເມລິກາ ເພິ່ນຢາກມາຢ້ຽມມາຢາມເຈົ້າໄດ໋. ໃຫ້ເພິ່ນມາໄດ້ບໍ່ນ້ອງ? ໄດ້. ນ້ອງຮູ້ບໍ່ພາສາອັງກິດ? ຮູ້ແຕ່ພາສາລາວ. ພາສາອັງກິດວ່າແຕ່ I love you. ເພາະວ່າອ້າຍເພິ່ນກໍເປັນຄົນລາວລະ ເພາະວ່າອ້າຍເພິ່ນໄປເຮັດວຽກຢູ່ປະເທດອາເມລິກາ. ອໍ ມື້ນີ້ກະອ້າຍເພິ່ນໃຫ້ເຈົ້າຮັບເປັນເພື່ອນ. ມື້ນີ້ກະ ຮັບເປັນເພື່ອນໃນເຟສເນາະ ອັບເດດວິຖີຊີວິດສາວວຽນເລີຍພີ່ນ້ອງ. ບ່ອນມີສັນຍານໂທລະສັບຫຼິ້ນກາງຄືນ. ຈັກໂມງນ້ອງຊິກັບນະ? 9 ໂມງ. 9 ໂມງກໍກັບເນາະ. ກັບໄປນອນ. ກໍຄືຖ້າວ່າຄົນໃນເມືອງເນາະ ບຸນຕາເນາະ. ແມ່ນ. ຄົນໃນເມືອງແມ່ນເວລາເຂົາເຈົ້າແຕ່ງໜ້າທາກາແປງແບບນີ້ ເຂົາເຈົ້າກໍໄປປາຕີ້ເນາະ. ແຕ່ວ່ານ້ອງວຽນກໍທາກາແປງແລ້ວກໍນອນເນາະ ໄປຫຼິ້ນໂທລະສັບ. ແມ່ນ ປະເພດ ເພາະວ່າເຂດສາວລາວເຂດນີ້ ທາກາແປງແລ້ວໄປຫາບ່ອນມີສັນຍານ ເນາະ. ຄັນບໍ່ທາກາແປງ ໄປຫາບ່ອນໃດກໍບໍ່ມີສັນຍານ ບໍ່ມີສັນຍານເນາະ. ມັນເປັນແບບເຂົາເຮັດໜ້າສົດ. ອໍ ບໍ່ຄືເຂດໝູ່ບ້ານບອມຕາ ທາກາແປງແລ້ວໄປທ່ຽວ ໄປທ່ຽວເນາະ ເຂົ້າຮ້ານຄາຣາໂອເກະ. ແບບບໍ່ໄດ້ໄກແຮະ ໃນເມືອງ ທຳແບບຢູ່ໃນເມືອງນັ້ນແຫຼະ. ແມ່ນໆໆ. ອັນນີ້ເອີ ໄປຢູ່ເມືອງ ໄປຢູ່ເມືອງບໍ່ໄດ້ເນາະ ຮອດຊົ່ວໂມງເນາະ. ເພື່ອຊິເມືອນະ ຢ້ານ ເພື່ອຊິເມືອອີກ ໂອ້ຍ ມັນ ຢ້ານຜີປານນັ້ນເນາະ. ເອົາ ທາກາແປງແລ້ວ ບັດນີ້ເພິ່ນກໍຊິໄປຫາສັນຍານເດ້ພີ່ນ້ອງ. ໄປຫາບ່ອນມີສັນຍານ. ຫຼາຍຄົນບໍ່ເນາະ? ຜູ້ສາວຫຼາຍຄົນບໍ່? ກາງຄືນເຂົາເຈົ້າໄປຫຼິ້ນ ຫຼາຍຄົນເນາະ. ອໍ ຊິໄດ້ພໍ້ຜູ້ສາວຢູ່ພຸ້ນເນາະ. ດຽວນີ້ເຄີຍພາມາແລ້ວ. ກໍມີເລີຍແບບນັ້ນ. ແມ່ນໆ. ນີ້ສາວວຽນຊິທາກາແປງໄປຫາບ່ອນມີສັນຍານພີ່ນ້ອງ.